ກອງທັບຣັດເຊຍເດີນທາງຝຶກອົບຮົມຕີພິເສດ ໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາໂຣສ ປະຈຳປີ 2026 ກັບກອງທັບປະຊາຊົນລາວ. ວັນທີ 16 ພຶດສະພາ 2026 ຄະນະກຳລັງພົນກອງທັບສະຫະພັນຣັດເຊຍ ນຳໂດຍພັນເອກ ອີວານ ຕາຣາເຢບ ໄດ້ເດີນທາງມາເຖິງ ສປປ ລາວ ຢ່າງເປັນທາງການ ເພື່ອເຂົ້າຮ່ວມການຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ປະຈຳປີ 2026 ໂດຍມີພົນຈັດຕະວາ ບຸນຕຽນ ໄຊຍຳວົງທັນ ຫົວໜ້າກົມ 49 ພ້ອມດ້ວຍຄະນະ ແລະ ພະນັກງານວິຊາການທີ່ກ່ຽວຂ້ອງໃຫ້ການຕ້ອນຮັບ. ການເດີນທາງເຂົ້າມາຮ່ວມຝຶກອົບຮົມຕີພິເສດ ໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາໂຣສ ປະຈຳປີ 2026 ໃນຄັ້ງນີ້ ແມ່ນບາດກ້າວອັນສຳຄັນໃນການແລກປ່ຽນບົດຮຽນຍຸດທະວິທີ ແລະ ເຕັກໂນໂລຊີການທະຫານທີ່ທັນສະໄໝ ລະຫວ່າງສອງກອງທັບລາວ-ຣັດເຊຍ, ທັງເປັນການຍົກລະດັບຄວາມຮູ້ຄວາມສາມາດ, ສິລະປະຍຸດ, ຍຸດທະວິທີ ໃນການປະຕິບັດງານຮ່ວມກັນຢູ່ສະໜາມຕົວຈິງ ໃຫ້ມີຄວາມຊຳນິຊຳນານ ແລະ ສາມາດຮັບມືກັບສິ່ງທ້າທາຍຕ່າງໆ ໃນຮູບແບບໃໝ່ໆ ໄດ້ຢ່າງມີປະສິດທິຜົນ.